ຄຳວ່າບ້ານເຮືອນກໍແມ່ນຄຳໜຶ່ງທີ່ຜູ້ຊົມຫຼາຍທ່ານກໍຢາກຮູ້ຄືກັນວ່າມີຄວາມໝາຍຄືກັນບໍ່ ໃຊ້ຄຳໃດ ບ້ານພັກ ຫຼື ເຮືອນພັກ. ເຊັ່ນ ເມືອບ້ານກ່ອນເດີ ວັນເສົານີ້ບໍ່ໄດ້ໄປໃສດອກ ຊິນອນອ່ານປຶ້ມຢູ່ບ້ານ. ລົດ ຫຼຸດ. ນ້ຳມາກປາກິນໝົດ ນ້ຳລົດມົດກິນປາ. ຜັກດັນ ຜັກດັນ ຊຸກຍູ້. ຂັ້ນເທິງໄດ້ຊຸກຍູ້ໃຫ້ມີໂຄງການນີ້ ຫຼືວ່າອາຈານເປັນຜູ້ຊຸກຍູ້ໃຫ້ເຮົາໄດ້ຮັບຜົນສຳເລັດໃນການຂຽນບົດວິທະຍານິພົນ. ລາຍການເວົ້າລາວຮູ້ລາວ ຮ່ວມສະໜັບສະໜູນໂດຍ ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບທ່ານເຂົ້າສູ່ລາຍການເວົ້າລາວຮູ້ລາວ, ພົບກັບຂ້າພະເຈົ້າ ສຸພັດຊາ ສິງທອງ ພ້ອມດ້ວຍ ຂ້າພະເຈົ້າ ສຸດາລັດ ໄຊຊະນະວົງ ແລະ ມື້ນີ້ພວກເຮົາທັງສອງມີຄຳສັບພາສາລາວທີ່ບັນດາມິດຮັກແຟນລາຍການສົ່ງມາຖາມວ່າ ໃຊ້ຄຳໃດກັນແທ້ ແມ່ນຄຳລາວບໍ່ ຫຼືວ່າບ້ານເຮົາປັດຈຸບັນໃຊ້ຄຳໃດ? ມື້ນີ້ເຮົາມີຄຳໃດແດ່ທີ່ມິດຮັກແຟນລາຍການສົ່ງມາ ແລ້ວເຮົາເລືອກມາອອກລາຍການມື້ນີ້? ໂດຍສຳລັບຄຳທຳອິດຂອງມື້ນີ້ແມ່ນຄຳວ່າ ຜັກດັນ ຜັກດັນ ຊຸກຍູ້. ບັນດາຄຳເຫຼົ່ານີ້ແມ່ນມີທີ່ໄປທີ່ມາແນວໃດ ອາຈານສຸພັດຊາ? ເຈົ້າ, ສຳລັບຄຳວ່າ ຜັກດັນ ຜັກດັນ ຊຸກຍູ້ ຫຼັງຈາກທີ່ໄດ້ມີຄຳຖາມສົ່ງຂ່າວມາ ພວກເຮົາກໍໄດ້ໄປສຶກສາຄົ້ນຄວ້າ ໂດຍມີການອ້າງອີງຈາກປຶ້ມພາສາລາວມື້ລະຄຳສອງຄຳຂອງທ່ານຮອງສາດສະດາຈານ ແສງຟ້າ ໂຫລານຸພາບ ແລະ ໄດ້ນຳເອົາຂໍ້ສະຫຼຸບມາໃຫ້ບັນດາທ່ານຜູ້ຊົມໄດ້ຮັບຮູ້ຂໍ້ມູນນຳກັນ ເຊິ່ງວ່າຄຳວ່າຜັກດັນ ຜັກດັນ ບໍ່ແມ່ນຄຳລາວ, ຄຳລາວແມ່ນເຮົາໃຊ້ຄຳວ່າຊຸກຍູ້ ເຊິ່ງວ່າບາງຄົນກໍໄດ້ຍິນເວົ້າເລື້ອຍໆວ່າ ຜັກດັນ ຫຼື ບາງເທື່ອກໍເຫັນຂຽນເປັນວ່າຜັກດັນ ເຂົ້າໃນການເວົ້າ ແລະ ການຂຽນ. ສະນັ້ນແລ້ວ ຄຳວ່າຜັກດັນ ຫຼື ຜັກດັນ ແມ່ນຄຳລາວຫຼືບໍ່ນັ້ນ ຖ້າແຍກສອງຄຳນີ້ອອກ ກໍຈະມີຄຳວ່າຜັກ ເຊິ່ງມີຄວາມໝາຍວ່າພືດ ເປັນພືດຜັກນີ້ແຫຼະເນາະ ທີ່ເປັນອາຫານເຮົາກິນກັນເລື້ອຍໆ ກິນຕະຫຼອດຫັ້ນ. ສ່ວນຄຳວ່າດັນ ກໍໝາຍເຖິງຍູ້ໃຫ້ເຄື່ອນໄປທາງໜ້າ. ທັງສອງຄຳນີ້ລ້ວນແລ້ວແຕ່ແມ່ນຄຳລາວ, ແຕ່ເມື່ອປະສົມເຂົ້າກັນເປັນຜັກດັນ ກໍຈະກາຍເປັນຊື່ຜັກ ຄືດັ່ງຜັກບົ້ງ, ຜັກກາດ, ແຕ່ຜັກດັນບໍ່ມີໃນລາຍຊື່ບັນດາຜັກໃນພາສາລາວ ຫຼື ຖ້າເປັນຜັກດັນທີ່ເປັນຕົວ ພ ກໍໝາຍເຖິງຄຳກິລິຍາທີ່ພັກ ພັກເຊົາເມື່ອຍ ເຊົາເມື່ອຍແຮງ ບໍ່ມີແຮງແລ້ວພັກກ່ອນຫັ້ນນະ. ຄັນຊັ້ນຄຳວ່າຜັກດັນ ຫຼື ຜັກດັນໄດ້ມາແຕ່ໃສນັ້ນ? ນ້ອງມົດລອງອະທິບາຍຕໍ່ເບິ່ງວ່າຜັກດັນມາແຕ່ໃສ? ຜັກດັນ ຫຼື ຜັກດັນ ທີ່ບາງຄົນມັກໃຊ້ໃນການເວົ້າ ແລະ ຂຽນໃນປັດຈຸບັນນີ້ ແມ່ນຄຳທີ່ໄດ້ຮັບມາຈາກພາສາປະເທດເພື່ອນບ້ານ ເຊິ່ງເຂົາອອກສຽງວ່າ ຜລັກດັນ ໃນພາສາໄທກໍມີຄວາມໝາຍຄືກັບ ຊຸກຍູ້ ໃນພາສາລາວ. ເມື່ອເຮົາຢືມມາເວົ້າ ສຽງຄວບຕົວ ລ ໃນພາສາລາວຫາຍໄປ ກາຍເປັນ ຜລັກ ຜັກດັນ ໃນພາສາໄທ ຈຶ່ງກາຍເປັນ ຜັກດັນ ແລະ ຕໍ່ມາກໍພ້ຽນສຽງມາເປັນ ຜັກດັນ ດັ່ງປາກົດຢູ່ໃນປຶ້ມສຶກສາການຢືມຄຳໃນພາສາລາວ ໜ້າທີ 192 ທີ່ໄດ້ບັນທຶກຄຳໄທທີ່ເຮົາໄດ້ຮັບມາໃຊ້ ເຊິ່ງໄດ້ບັນທຶກ ຜັກດັນເປັນຄຳໄທ ແລະ ທຽບກັບຊຸກຍູ້ທີ່ເປັນຄຳລາວ. ເຈົ້າ, ແລະ ຍ້ອນວ່າໄດ້ຮັບຜົນສະທ້ອນຈາກການເສບສື່ຂອງປະເທດເພື່ອນບ້ານ, ບໍ່ວ່າຈະເປັນວິທະຍຸ ຫຼືວ່າໂທລະພາບ, ກໍຄືສື່ອອນລາຍຊຸມື້ນີ້, ຈຶ່ງເຮັດໃຫ້ຄຳວ່າຜັກດັນຕິດສົບຕິດປາກຂອງພວກເຮົາບາງຄົນ ຈົນບໍ່ຮູ້ສຶກໂຕວ່າມາຕອນໃດ, ຈື່ເອົາຕອນໃດຫັ້ນເນາະ. ຄຳລາວແທ້ໆກໍແມ່ນຄຳວ່າຊຸກຍູ້ ທີ່ມີຄວາມໝາຍວ່າພະຍາຍາມກະຕຸກ ຫຼື ອອກແຮງຢ່າງໜັກເພື່ອໃຫ້ເກີດຜົນສຳເລັດຕາມທີ່ຕ້ອງການ, ເຊັ່ນວ່າ ຂັ້ນເທິງໄດ້ຊຸກຍູ້ໃຫ້ມີໂຄງການນີ້ ຫຼືວ່າອາຈານເປັນຜູ້ຊຸກຍູ້ໃຫ້ເຮົາໄດ້ຮັບຜົນສຳເລັດໃນການຂຽນບົດວິທະຍານິພົນ. ພ້ອມດຽວກັນນັ້ນ, ຊຸກຍູ້ຍັງມີຄວາມໝາຍວ່າ ໃຫ້ການກະຕຸກເພື່ອໃຫ້ເຄື່ອນ ຫຼື ເດີນໄປໜ້າ, ໂດຍໃຊ້ກັບການໃຫ້ກຳລັງໃຈໃນການເຮັດວຽກ, ການຮຽນ ເພື່ອໃຫ້ເກີດຄວາມບຸກບືນໄປຕໍ່ ເຊັ່ນ ມື້ນີ້ຫົວໜ້າຊຸກຍູ້ສະມາຊິກດ້ວຍການລ້ຽງເຝີຜູ້ລະຖ້ວຍ. ພໍ່ແມ່ຊຸກຍູ້ລູກເຕົ້າໃຫ້ມີກຳລັງໃຈຮຽນຢູ່ມະຫາວິທະຍາໄລ ດ້ວຍການຊື້ຄອມພິວເຕີໜ່ວຍໃໝ່ໃຫ້. ແລະ ເພື່ອບໍ່ໃຫ້ຄຳລາວທີ່ມີຢູ່ແລ້ວຕາຍໄປ, ພວກເຮົາ ທຸກຄົນຄວນພາກັນອະນຸລັກຮັກສາ ໂດຍການທີ່ນຳເຂົ້າມາໃຊ້ໃນການເວົ້າ ແລະ ການຂຽນ ຈຶ່ງຈະຮັກສາຄຳວ່າຊຸກຍູ້ໄວ້. ສະນັ້ນທ່ານຜູ້ຊົມ, ຄຳວ່າຊຸກຍູ້ແມ່ນຄຳລາວ ແລະ ຄຳວ່າຜັກດັນ ຫຼື ຜັກດັນ ບໍ່ແມ່ນຄຳລາວ. ເຈົ້າທ່ານຜູ້ຊົມ, ແລະ ຄຳຕໍ່ໄປແມ່ນຄຳວ່າ ລົດ ຫຼຸດ. ລົດເປັນຄຳລາວເດີມ, ສາມາດເປັນຄຳກິລິຍາ ແລະ ຄຳວິເສດໄດ້. ຖ້າອີງຕາມວັດຈະນານຸກົມລາວ ສະບັບມະຫາສິລາ ວີລະວົງ ປີ 1960 ເພິ່ນໄດ້ໃຫ້ຄວາມໝາຍວ່າ ຫຼຸດລົງ, ຖອຍຕ່ຳ, ຕ່ຳ. ໃນວັດຈະນານຸກົມພາສາລາວ ສະບັບ ດຣ. ທອງຄຳ ອ່ອນມະນີສອນ ປີ 1992 ແລະ ສະບັບຂອງກົມພິມຈຳໜ່າຍ ປີ 2005 ໄດ້ໃຫ້ນິຍາມແບບດຽວກັນ ຄື ນ້ອຍລົງ, ຕ່ຳລົງ, ພ້ອມທັງໃຫ້ຕົວຢ່າງວ່າ ລົດລາຄາເຂົ້າ. ແຕ່ໃນວັດຈະນານຸກົມພາສາລາວ ສະບັບສະຖາບັນວິທະຍາສາດສັງຄົມແຫ່ງຊາດ ປີ 2012 ບໍ່ປາກົດລົດໃນຄວາມໝາຍນີ້. ຈາກການໃຫ້ນິຍາມຂອງວັດຈະນານຸກົມລາວທັງສາມສະບັບ ກໍສະແດງຄຳວ່າ ລົດ ທີ່ເປັນຄຳລາວມາຕັ້ງແຕ່ເດີມນັ້ນ ມີຄວາມໝາຍວ່າ ຫຼຸດລົງ, ຖອຍຕ່ຳ, ຕ່ຳລົງ, ໜ້ອຍລົງ, ເຊັ່ນ ນ້ຳມາກປາກິນມົດ, ນ້ຳລົດມົດກິນປາ. ແລະກໍເວລາມີຜູ້ນຳລ່ວງລັບໄປ, ເພິ່ນຈະລົດທຸງຊາດລົງເຄິ່ງເສົາ. ນອກຈາກນັ້ນຍັງມີ ລົດລາຄາສິນຄ້າ 50% ໃນເມື່ອກ່ອນນິຍົມໃຊ້ກັນຫຼາຍ. ເຈົ້າ ແລະ ພ້ອມກັນນັ້ນ ຄຳວ່າລົດຍັງມັກໄປຊ້ອນກັບຄຳວ່າລະ ເປັນລົດລະ ເຊິ່ງໝາຍເຖິງຜ່ອນໃຫ້, ມັກໃຊ້ໃນປະໂຫຍກປະຕິເສດ ເຊັ່ນ ບຸນຍືນບໍ່ລົດລະຄວາມພະຍາຍາມທີ່ຈະເປັນນັກຂຽນໃຫ້ໄດ້. ດວງເຮງຕໍ່ສູ້ຊີວິດຢ່າງບໍ່ລົດລະ. ນອກຈາກນັ້ນ, ລົດຍັງສາມາດຊ້ອນກັບຄຳວ່າຜ່ອນ ເປັນລົດຜ່ອນ, ເຊິ່ງໝາຍເຖິງຫຼຸດລະດັບລົງ, ເຊັ່ນ ທັງສອງປະເທດໄດ້ລົດຜ່ອນຄວາມເຄັ່ງຕຶງລົງໃນແຫຼມເກົາຫຼີ ແລະ ໝາກພິກຂີ້ໜູສາມາດລົດຜ່ອນປະລິມານຄໍເລສເຕີຣໍໄດ້. ສ່ວນຄຳວ່າຫຼຸດ ເປັນຄຳລາວເດີມໃນວັດຈະນານຸກົມລາວ ສະບັບຂອງມະຫາສິລາ ວີລະວົງ ໄດ້ໃຫ້ນິຍາມວ່າ ຖ້າເປັນຄຳກິລິຍາ ໝາຍເຖິງ ອອກຈາກບ່ອນທີ່ຕິດຢູ່, ຕິດ ຫຼື ຫ້ອຍຢູ່ບໍ່ໝັ້ນ. ຖ້າເປັນຄຳວິເສດ ໝາຍເຖິງ ຕ່ຳ, ສັ້ນກວ່າ, ໜ້ອຍກວ່າ, ບໍ່ທໍ່, ບໍ່ສະເໝີ. ໃນວັດຈະນານຸກົມພາສາລາວ ສະບັບ ດຣ. ທອງຄຳ ອ່ອນມະນີສອນ ແລະ ສະບັບກົມພິມຈຳໜ່າຍ ໄດ້ໃຫ້ຄວາມໝາຍຢ່າງດຽວກັນ. ຖ້າເປັນຄຳວິເສດ ໝາຍເຖິງ ຕ່ຳ, ສັ້ນກວ່າ, ບໍ່ທໍ່, ບໍ່ສະເໝີ. ແຕ່ຖ້າເປັນຄຳກິລິຍາ ໝາຍເຖິງ ອອກຈາກບ່ອນທີ່ຕິດຢູ່, ຕິດ ຫຼື ຫ້ອຍຢູ່ບໍ່ໝັ້ນ ຫຼືວ່າຫຼູດກໍວ່າໄດ້. ເຈົ້າ, ສ່ວນວັດຈະນານຸກົມພາສາລາວ ສະບັບສະຖາບັນວິທະຍາສາດສັງຄົມແຫ່ງຊາດ ປີ 2012 ກໍໄດ້ໃຫ້ນິຍາມວ່າເປັນຄຳວິເສດ ເຊິ່ງໝາຍເຖິງສັ້ນກວ່າ, ບໍ່ທໍ່, ບໍ່ສະເໝີ, ບໍ່ສ່ຳເກົ່າ, ພ້ອມທັງໃຫ້ຄຳນິຍາມຫຼຸດລາຄາ ເປັນຄຳກິລິຍາ ໝາຍເຖິງໃຫ້ລາຄາທີ່ຂາຍໃນປັດຈຸບັນຕ່ຳກວ່າລາຄາທີ່ປະກາດຂາຍໃນເທື່ອຜ່ານມາ, ໃຫ້ລາຄາທີ່ຈະຂາຍຕ່ຳລົງກວ່າເດີມ ເຊັ່ນ ເຄື່ອງຊຸດນີ້ຂາຍຫຼຸດລາຄາ. ຈາກການໃຫ້ນິຍາມຂອງວັດຈະນານຸກົມພາສາລາວທັງສີ່ສະບັບ ສາມາດສະຫຼຸບໄດ້ວ່າ ຫຼຸດມີສາມຄວາມໝາຍ ຄື ຄວາມໝາຍທີໜຶ່ງ ໝາຍເຖິງ ອອກຈາກບ່ອນທີ່ຕິດຢູ່, ຕິດ ຫຼື ຫ້ອຍຢູ່ບໍ່ໝັ້ນ ເຊັ່ນ ຮູບທີ່ຕິດເທິງຝາໄດ້ຫຼຸດລົງແລ້ວ ຫຼື ກະດຸມເສື້ອໄດ້ຫຼຸດອອກສອງເມັດ ແລະ ລາວໄດ້ເຮັດຈອກຫຼຸດມື. ຄວາມໝາຍທີສອງ ແມ່ນໝາຍເຖິງ ຕ່ຳ, ສັ້ນກວ່າ, ບໍ່ທໍ່, ບໍ່ສະເໝີ ເຊັ່ນ ລາວອາຍຸຫຼຸດຂ້ອຍ 2 ປີ ຫຼືວ່າ ເງິນເດືອນຂອງຂ້ອຍຫຼຸດລາວຕັ້ງ 2 ລ້ານ ແລະ ອີກປະໂຫຍກໜຶ່ງແມ່ນ ອຸນຫະພູມຢູ່ຊຳເໜືອຫຼຸດຢູ່ວຽງຈັນ 5 ອົງສາ. ເຈົ້າ, ຄວາມໝາຍທີສາມ ໝາຍເຖິງລາຄາຕ່ຳລົງ ເຊັ່ນ ໂສ້ງຜືນນີ້ຫຼຸດໄດ້ເທົ່າໃດ? ໂສ້ງຜືນນີ້ຫຼຸດແດ່ໄດ້ບໍ່? ຮ້ານນີ້ເພິ່ນຂາຍຫຼຸດລາຄາຫຼາຍໃດ໋. ສະຫຼຸບແລ້ວ ຄຳວ່າລົດ ແລະ ຫຼຸດ ເປັນຄຳທີ່ໃຊ້ແທນກັນໄດ້ໃນຄວາມໝາຍລາຄາຕ່ຳລົງ ເຊັ່ນ ເຄື່ອງລົດລາຄາ ຫຼືວ່າເຄື່ອງຫຼຸດລາຄາ, ເຊິ່ງເມື່ອກ່ອນນິຍົມໃຊ້ຄຳນີ້ຫຼາຍ. ຖ້າໄປສຳຫຼວດເບິ່ງວັດຈະນານຸກົມພາສາລາວ ແລະ ວັດຈະນານຸກົມພາສາລາວພາສາຕ່າງປະເທດ ແຕ່ລະສະບັບ ນັບຕັ້ງແຕ່ຊຸມປີ 1960 ຫາຊຸມປີ 1970 ເປັນຕົ້ນມາ, ລ້ວນແຕ່ບັນທຶກຄຳນີ້ໄວ້, ແຕ່ວ່າປັດຈຸບັນປາກົດເຫັນໃຊ້ກັນໜ້ອຍ. ຖ້າໃຜໃຊ້ມັກຖືກຕີວ່າໃຊ້ພາສາສອດກະຈາ ຫຼືວ່າໃຊ້ສັບສອດກະຈານັ້ນເອງ. ແລະ ເຄື່ອງຫຼຸດລາຄາ, ເຊິ່ງເມື່ອກ່ອນບໍ່ສູ້ໃຊ້ປານໃດ, ແຕ່ປັດຈຸບັນນິຍົມໃຊ້ກັນຫຼາຍ. ພ້ອມກັນນັ້ນ, ຍັງຖືວ່າເປັນຄຳມາດຕະຖານອີກນຳ. ສັງເກດໄດ້ຈາກການບັນທຶກຄຳສັບໃນວັດຈະນານຸກົມພາສາລາວ ສະບັບປີ 2012 ບໍ່ປາກົດມີຄຳວ່າລົດໃນຄວາມໝາຍລົດລາຄາຕ່ຳລົງເລີຍ, ເພື່ອບໍ່ໃຫ້ຄຳລາວເດີມທີ່ເຄີຍໃຊ້ມາແຕ່ກ່ອນນັ້ນສູນເສຍໄປຢ່າງໜ້າເສຍດາຍ. ເຮົາບໍ່ຄວນຕີລາຄາຄຳສັບທີ່ເຮົາບໍ່ສູ້ໃຊ້ ຫຼື ບໍ່ມັກໃຊ້ວ່າເປັນຄຳສອດກະຈາ. ພ້ອມທັງຖິ້ມໄປໃຫ້ຄັງສັບຂອງພາສາອື່ນ. ພວກເຮົາຄວນປົກປັກຮັກສາທຸກຄຳສັບທີ່ເປັນຄຳລາວທີ່ເຮົາເຄີຍໃຊ້, ໂດຍສະເພາະແມ່ນຄຳສັບທີ່ບັນທຶກໄວ້ໃນວັດຈະນານຸກົມພາສາລາວທຸກໆສະບັບ, ເພື່ອໃຫ້ພາສາລາວຂອງເຮົາອຸດົມສົມບູນນັ້ນເອງ. ສະນັ້ນແລ້ວ ຄຳວ່າລົດລາຄາ, ຫຼຸດລາຄາ ແມ່ນໃຊ້ແທນກັນໄດ້. ເຈົ້າ ແລະ ທ່ານຜູ້ຊົມ, ຍັງມີຄຳສັບທີ່ມິດຮັກແຟນລາຍການສົ່ງມາຖາມ ຄືຄຳວ່າ ຮົ່ມ, ຮົ່ມທີ່ເປັນ ຫ ຮ ແມ່ນໃຊ້ແນວໃດ ຫຼືວ່າມີຄວາມໝາຍຄືກັນບໍ່? ເຈົ້າ ຕົວນີ້ມີທີ່ໄປທີ່ມາແນວໃດ? ສຳລັບຄຳວ່າຮົ່ມທີ່ເປັນຕົວ ຫ ແລະ ຮົ່ມທີ່ເປັນຕົວ ຮ ເປັນປາກົດການທີ່ພົບເຫັນເລື້ອຍໆ, ໂດຍສະເພາະແມ່ນການຂຽນອັກສອນຄູ່ທີ່ມີໄມ້ເອກ. ຄຳສັບທີ່ມັກເຫັນເປັນປະຈຳກໍແມ່ນຮົ່ມທີ່ເປັນຕົວ ຫ ກັບຮົ່ມທີ່ເປັນຕົວ ຮ. ເພື່ອຫຼີກເວັ້ນຈາກການຂຽນຜິດ, ພວກເຮົາຈຳຕ້ອງຈື່ຄວາມໝາຍຂອງທັງສອງຄຳສັບນີ້ໃຫ້ດີ. ກໍຄືຄຳວ່າຮົ່ມທີ່ເປັນຕົວ ຫ ເປັນຄຳກິລິຍາ ມີຄວາມໝາຍວ່າເອົາຜ້າປົກໂຕ, ຕົວຢ່າງ, ຢູ່ທາງພາກເໜືອ, ຍາມໜາວມາຂ້ອຍຕ້ອງຮົ່ມຜ້າຫຼາຍກວ່າສອງຜືນ. ຮົ່ມທີ່ເປັນຕົວ ຮ ເປັນຄຳນາມທີ່ມີຄວາມໝາຍວ່າບ່ອນບໍ່ມີແດດ. ຕົວຢ່າງ, ຍາມແດດຮ້ອນ, ຂ້ອຍມັກໄປຊົ້ນຮົ່ມຢູ່ກ້ອງກົກໄມ້. ເວລາຂຽນເຖິງຜ້າແພແນວໜາໆ ໃຊ້ສຳລັບປ້ອງກັນຄວາມໜາວ, ເຮົາຕ້ອງຂຽນຜ້າຫົ່ມທີ່ແມ່ນຕົວ ຫ ບໍ່ແມ່ນຜ້າຮົ່ມທີ່ແມ່ນຕົວ ຮ. ບາດເວລາຂຽນເຖິງເຄື່ອງກັ້ງບັງແດດ, ເຮົາຕ້ອງຂຽນຄັນຮົ່ມທີ່ເປັນຕົວ ຮ ບໍ່ແມ່ນຄັນຮົ່ມທີ່ເປັນຕົວ ຫ. ສະນັ້ນແລ້ວ ຄຳວ່າຄັນຮົ່ມທີ່ເຮົາຈັບກັ້ງແດດຫັ້ນນະ ແມ່ນຕົວ ຫ ຫຼືຕົວ ຮ? ແມ່ນຕົວ ຫ. ແລະ ທ່ານຜູ້ຊົມເດ ໃຊ້ຄຳໃດ? ຄຳທີ່ຖືກຕ້ອງຕ້ອງໃຊ້ໃຫ້ຖືກບໍລິບົດ. ແລະ ຍັງມີຄຳວ່າຫຸ່ນທີ່ເປັນຕົວ ຫ ແລະ ຫຸ່ນທີ່ເປັນຕົວ ຮ ເຊິ່ງສອງຄຳນີ້ກໍມັກໃຊ້ຜິດຢູ່ເລື້ອຍໆ ເຊິ່ງມີທີ່ໄປທີ່ມາແນວໃດອາຈານ? ເຈົ້າ ແມ່ນແລ້ວເນາະ, ຄົນສ່ວນຫຼາຍກໍມັກຫຼົງກັນລະຫວ່າງຫຸ່ນ, ຫຸ່ນ, ຫຸ້ນ, ບາງຄົນກໍວ່າລຸ້ນອີກເນາະ, ມີຫຼາຍໆຄຳ, ແຕ່ວ່າມີທີ່ໄປທີ່ມາແນວໃດເນາະ. ຜ່ານມາເຮົາກໍສັງເກດເຫັນວ່າ ການຂຽນຄຳວ່າຫຸ່ນທີ່ເປັນຕົວ ຫ ແລະ ຫຸ່ນທີ່ເປັນຕົວ ຮ ມັກຂຽນຜິດ ແລະ ຫຼົງກັນຢູ່ສະເໝີ ຍ້ອນວ່າອອກສຽງຄືກັນ. ເພື່ອຫຼີກເວັ້ນຈາກຄວາມຜິດດັ່ງກ່າວ, ຈຶ່ງຂໍອະນຸຍາດອະທິບາຍຄຳວ່າຫຸ່ນ ແລະ ຫຸ່ນ ໄວ້ດັ່ງນີ້. ຫຸ່ນທີ່ເປັນຕົວ ຫ ເປັນຄຳນາມ ໝາຍເຖິງຮູບຮ່າງ, ຮູບແບບ, ຮູບປັ້ນ ຫຼື ຂວດເປັນເບົ້າໄວ້ຊົ່ວຄາວ ເຊັ່ນ ຫຸ່ນຂອງນາງໄດ້ສັດສ່ວນດີ. ເພິ່ນເຮັດຫຸ່ນໄລ່ກາຢູ່ກາງທົ່ງນາ. ຫຸ່ນທີ່ເປັນຕົວ ຮ ເປັນຄຳນາມ ໝາຍເຖິງສ່ຳ, ຂະໜາດ, ສະໄໝ, ຄາວ, ຊາວໜຸ່ມ, ໄວບ່າວສາວ, ເອີ້ນຄົນຫຸ່ນໜຸ່ມ. ຕົ້ນໄມ້ທີ່ຕັດແລ້ວທີ່ມີກິ່ງງ່າເກີດຂຶ້ນໃໝ່ ຮຽກວ່າຫຸ່ນໄມ້. ແຕ່ໃນພາສາປາກເວົ້າ, ຄຳວ່າຫຸ່ນໃນຕົວ ຮ ນີ້ ມັກຈະອອກສຽງເປັນລຸ້ນ ເຊັ່ນ ໄວລຸ້ນ, ລົດລຸ້ນນັ້ນລຸ້ນນີ້, ມືຖືຍີ່ຫໍ້ນີ້ຕົກລຸ້ນແລ້ວ, ດັ່ງນີ້ເປັນຕົ້ນ. ຈາກພາສາເວົ້າສົ່ງສະທ້ອນໃຫ້ແກ່ການຂຽນ, ເຊິ່ງເຮົາຈະເຫັນໄດ້ຕາມປ້າຍຕິດພິທີໃນການຮຽນຈົບໃນບາງສະຖາບັນ, ແທນທີ່ຈະຂຽນວ່າ ນັກສຶກສາຫຸ່ນທີສອງ, ແຕ່ພັດຂຽນວ່າ ນັກສຶກສາລຸ້ນທີສອງ. ເປັນຕົວ ລ ແມ່ນບໍ່? ແມ່ນ ຕົວ ລ ກໍມາປາກົດເນາະ. ດັ່ງນັ້ນ ເຈົ້າ ຄຳທີ່ວ່າຫຸ່ນທີ່ເປັນຕົວ ຫ ແມ່ນທີ່ເປັນຮູບຮ່າງ, ຫຸ່ນດີເນາະ. ຖ້າເປັນຕົວ ຮ ແມ່ນນັກສຶກສາຫຸ່ນທີ, ບໍ່ແມ່ນນັກສຶກສາລຸ້ນທີ. ສະນັ້ນແລ້ວ ເພື່ອບໍ່ໃຫ້ຄຳເວົ້າຕິດປາກກາຍເປັນພາສາຂຽນ ຫຼືວ່າຫຼົງກັນສັບສົນກັນ, ແມ່ນຄວນໃຊ້ຄຳວ່າຫຸ່ນ, ບໍ່ໃຊ້ຄຳວ່າລຸ້ນ ຫຼືວ່າລຸ້ນ. ທ່ານຜູ້ຊົມ, ສຳລັບຄຳສັບຄຳວ່າບ້ານເຮືອນ ກໍແມ່ນຄຳໜຶ່ງທີ່ຜູ້ຊົມຫຼາຍທ່ານກໍຢາກຮູ້ຄືກັນວ່າມີຄວາມໝາຍຄືກັນບໍ່? ໃຊ້ຄຳໃດ? ບ້ານພັກ ຫຼື ເຮືອນພັກ ຫຼືວ່າກັບບ້ານ ຫຼືວ່າກັບເຮືອນ ແມ່ນໃຊ້ຄຳໃດ? ຈາກຄຳເວົ້າທີ່ເວົ້າມາຫວ່າງກີ້ນີ້ ມັນກໍເປັນວະລີໜຶ່ງທີ່ມີຄວາມໝາຍ ຄຳວ່າກັບຄືນສູ່ທີ່ພັກອາໄສຂອງຕົນມີຢູ່ສອງແບບ ກໍຄື ກັບບ້ານ ແລະ ເມືອເຮືອນ, ເຊິ່ງສອງກຸ່ມຄຳນີ້ລ້ວນແຕ່ມີມະໂນພາບ ຫຼື ມີຄວາມໝາຍອັນດຽວກັນ. ຕ່າງແຕ່ວ່າບາງຄົນລຶ້ງວະລີໃດແລ້ວກໍໃຊ້ຄຳນັ້ນ, ເມື່ອໄດ້ຍິນຜູ້ອື່ນໃຊ້ຄຳວ່າວະລີທີ່ມັນຕ່າງຕົນເອງອອກໄປກໍຮູ້ສຶກແປກຫູ. ເພື່ອໃຫ້ພວກເຮົາເຂົ້າໃຈແຈ້ງກ່ຽວກັບຄຳສັບທີ່ວ່າບ້ານ ແລະ ເຮືອນ ຈະແຈ້ງຂຶ້ນວ່າປັດຈຸບັນເຮົາໃຊ້ຄຳໃດ ແລະ ມັນເປັນແນວໃດນັ້ນ, ລາຍການເວົ້າລາວຮູ້ລາວ ຂໍນຳພາບັນດາທ່ານເຂົ້າສູ່ບັນຍາກາດຂອງການອະທິບາຍສອງຄຳສັບດັ່ງນີ້. ຄຳວ່າບ້ານ ແລະ ເຮືອນ ທັງສອງຄຳນີ້ ຖ້າໃຫ້ໄປຖາມເດັກນ້ອຍຫົວທໍ່ໝາກກອກ ຫຼືວ່າໄປຖາມຜູ້ເຖົ້າຫົວຂາວຈູນພູນ ກໍຮູ້ໂລດໂດຍບໍ່ຕ້ອງໄປເປີດວັດຈະນານຸກົມຂອງມະຫາສິລາ ຫຼື ດຣ. ທອງຄຳ ອ່ອນມະນີສອນ, ເພາະທັງສອງຄຳນີ້ ພວກເຮົາໄດ້ນຳໃຊ້ເຂົ້າໃນການເວົ້າມາຕັ້ງແຕ່ສະໄໝອີ່ປຸອີ່ປູ້ພຸ້ນແລ້ວ. ເຈົ້າ ແລະ ສອງຄຳນີ້ບາງຄັ້ງກໍໃຊ້ສັບສົນກັນ ຈົນເຮັດໃຫ້ພວກເຮົາບາງສ່ວນ ເຊິ່ງເຮົາທະນົງໃຈຕໍ່ພາສາຊາດຂອງເຮົາຢູ່ແລ້ວ, ບາງເທື່ອກໍມີຄວາມຮູ້ສຶກວ່າເຮົາກຳລັງໃຊ້ຄຳສັບພາສາເພື່ອນບ້ານຢູ່ຫວາ ຫຼືວ່າພາສາລາວ. ແລະ ໃຫ້ເຂົ້າໃຈນຳກັນວ່າ ທັງສອງຄຳນີ້ລ້ວນແລ້ວແຕ່ເປັນຄຳລາວເດີມ, ເຊິ່ງໃນວັດຈະນານຸກົມພາສາລາວແຕ່ລະເຫຼັ້ມ ກໍໄດ້ໃຫ້ຄຳນິຍາມໄປໃນທິດທາງ ຫຼືວ່າລວງດຽວກັນ. ບ້ານແມ່ນທີ່ດິນບ່ອນມີເຮືອນຫຼາຍຫຼັງຕັ້ງຢູ່ນຳກັນ ເຊັ່ນ ບ້ານດົງໂດກ, ບ້ານດົງປະລານ, ບ້ານດົງກະລຶມ ດັ່ງນີ້ເປັນຕົ້ນ. ບ້ານໃນຄວາມໝາຍນີ້ກົງກັບພາສາອັງກິດວ່າ village, ພາສາປາລີແມ່ນ ຄາມະ. ສ່ວນຄຳວ່າເຮືອນແມ່ນສິ່ງທີ່ປຸກຂຶ້ນເປັນບ່ອນຢູ່ ເຊັ່ນ ເຮືອນແມ່ເຖົ້າເອບ, ເຮືອນນາຍບ້ານ, ເຮືອນບັກຫຳແຫຼ້ ດັ່ງນີ້ເປັນຕົ້ນ. ເຮືອນໃນຄວາມໝາຍນີ້ກົງກັບພາສາອັງກິດວ່າ house. ພ້ອມກັນນັ້ນ, ວັດຈະນານຸກົມລາວຂອງ ດຣ. ທອງຄຳ ອ່ອນມະນີສອນ ຍັງມີຄຳວ່າບ້ານເຮືອນ ເຊິ່ງມີຄວາມໝາຍວ່າເຮືອນຢູ່ອາໄສ. ນອກນັ້ນຍັງມີຄຳທີ່ມີຄວາມໝາຍອັນດຽວກັນກັບບ້ານເຮືອນ ກໍຄືເຮືອນຊານ, ບ້ານຊ່ອງ ເຊິ່ງກົງກັບພາສາອັງກິດວ່າ home, house, ພາສາປາລີແມ່ນ ເຄຫະ. ເພື່ອໃຫ້ກະຈ່າງແຈ້ງຂຶ້ນຕື່ມ, ພວກເຮົາບໍ່ຄວນລືມເປີດເບິ່ງວັດຈະນານຸກົມສອງພາສາ ຄືພາສາລາວ ຫຼືວ່າພາສາຕ່າງໆ. ແລະ ເມື່ອໄປເປີດເບິ່ງວັດຈະນານຸກົມລາວຝຣັ່ງປີ 1970 ກໍໄດ້ໃຫ້ຄວາມໝາຍບ້ານໂດຍແປເປັນພາສາຝຣັ່ງຫຼາຍໆຄຳ ດັ່ງນີ້. ເຊິ່ງໃນນັ້ນໄດ້ແປວ່າບ້ານເປັນເຮືອນ ແລະ ບ່ອນພັກອາໄສ. ກໍເຊັ່ນດຽວກັນກັບວັດຈະນານຸກົມລາວອັງກິດປີ 1972 ກໍໄດ້ໃຫ້ຄວາມໝາຍບ້ານໂດຍແປເປັນພາສາອັງກິດວ່າ home, house, village. ວັດຈະນານຸກົມລາວຣັດເຊຍປີ 1982 ກໍໄດ້ໃຫ້ຄວາມໝາຍບ້ານ ແລະ ຍັງມີຕົວຢ່າງວ່າລາວຢູ່ບ້ານ ແປເປັນພາສາຣັດເຊຍ. ວັດຈະນານຸກົມລາວຫວຽດປີ 1995 ກໍໄດ້ໃຫ້ຄວາມໝາຍບ້ານໂດຍແປເປັນພາສາຫວຽດນາມວ່າ làng, nhà ແລະ ຍົກຕົວຢ່າງ ລາວຢູ່ບ້ານ ແປເປັນຫວຽດວ່າ nó ở nhà. ຈາກການຊອກຫາຄວາມໝາຍຂອງຄຳວ່າບ້ານ ແລະ ເຮືອນຂ້າງເທິງນີ້ ແລະ ອີງໃສ່ໃນການນຳໃຊ້ຊີວິດຕົວຈິງຂອງຄົນລາວ, ໂດຍສະເພາະແມ່ນຄົນລາວທີ່ອາໄສຢູ່ໃນຕົວເມືອງ, ຈະເຫັນໄດ້ວ່າມັກໃຊ້ຄຳວ່າບ້ານແທນຄຳວ່າເຮືອນທີ່ຢູ່ອາໄສ, ເຊັ່ນ ເມືອບ້ານກ່ອນເດີ, ວັນເສົານີ້ບໍ່ໄດ້ໄປໃສດອກ, ຊິນອນອ່ານປຶ້ມຢູ່ບ້ານ. ຖ້າຈະເວົ້າໃຫ້ຖືກກໍຄວນວ່າ ເມືອບ້ານເຮືອນກ່ອນເດີ, ແຕ່ບໍ່ມີໃຜເວົ້າ, ເພາະໃນຊີວິດຕົວຈິງ ຄົນເຮົາມັກຈະເວົ້າສັ້ນ, ເຊິ່ງຄຳວ່າບ້ານ ຫຼື ເຮືອນ ອາດຈະຖືກຕັດອອກໄປ. ບາງຄົນກໍເວົ້າວ່າ ເມືອເຮືອນກ່ອນເດີ, ແຕ່ສ່ວນຫຼາຍມັກເວົ້າວ່າ ກັບບ້ານກ່ອນເດີ. ທັງສອງຖືວ່າໄດ້ຄວາມໝາຍຄືກັນເຈົ້າ. ຈາກບ່ອນນີ້ຈຶ່ງເຮັດໃຫ້ວັດຈະນານຸກົມສອງພາສາລາວ ແລະ ພາສາອື່ນໄດ້ບັນຈຸຄຳວ່າບ້ານ ທີ່ໝາຍເຖິງເຮືອນຢູ່ອາໄສ ໃສ່ໃນວັດຈະນານຸກົມຂອງຕົນນັບຕັ້ງແຕ່ຊຸມປີ 70 ຂອງສະຕະວັດທີ່ແລ້ວເປັນຕົ້ນມາ ແລະ ວັດຈະນານຸກົມລາວຫວຽດສະບັບປີ 2016 ກໍໄດ້ບັນຈຸຄຳວ່າ ບ້ານທີ່ມີຄວາມໝາຍສອງຢ່າງ. ບ້ານໜຶ່ງທີ່ແມ່ນຄຳນາມແມ່ນ bản, làng, thôn. ບ້ານຄວາມໝາຍທີສອງແມ່ນຄຳວ່າ nhà, ກັບບ້ານກໍແມ່ນ về nhà. ເຈົ້າ ແລະ ນອກຈາກນັ້ນ ຄຳວ່າບ້ານທີ່ມີຄວາມໝາຍວ່າບ່ອນຢູ່ອາໄສ ຍັງໃຊ້ເປັນຄຳສັບທາງການໃນວົງການສຶກສານຳອີກ ຄືຄຳວ່າ ວຽກບ້ານ. ຖ້າປ່ຽນໄປເວົ້າວຽກເຮືອນ ມັນກໍມີຄວາມໝາຍເຖິງການຊັກເຄື່ອງ, ການແຕ່ງຢູ່ຄົວກິນ, ແມ່ນແລ້ວ ການອະນາໄມເຮືອນຊານບ້ານຊ່ອງ, ເຊິ່ງໃນພາສາອັງກິດເອີ້ນວ່າ housework. ແຕ່ວ່າວຽກບ້ານທີ່ເປັນວຽກ ທີ່ອາຈານເອົາໃຫ້ນັກສຶກສາແມ່ນ homework. ບາດນີ້ມາເວົ້າເຖິງບ້ານພັກ, ເຮືອນພັກ, ຄົນລາວນິຍົມໃຊ້ຄຳສັບໃດຫຼາຍກວ່າກັນ? ຕາມຄວາມນິຍົມປັດຈຸບັນ, ພວກເຮົາມັກໃຊ້ຄຳວ່າເຮືອນພັກຫຼາຍກວ່າ, ເພາະມີຜູ້ທັກທ້ວງມາວ່າບ້ານພັກບໍ່ຖືກຕ້ອງ, ຈຶ່ງພາກັນຫັນມາໃຊ້ເຮືອນພັກຢ່າງເປັນຂະບວນ. ແຕ່ກໍຍັງມີບາງຄົນທີ່ໃຊ້ຄຳວ່າບ້ານພັກຕິດສົບຕິດປາກຢູ່, ເພາະລຶ້ງເວົ້າມາຕັ້ງແຕ່ສະໄໝເກົ່າ. ແຕ່ໃນປັດຈຸບັນກໍມີເຮືອນພັກສອງແຫ່ງທີ່ສາມາດໃຊ້ເປັນບ້ານພັກໄດ້ຢ່າງເຕັມສົບເຕັມປາກ, ເພາະເປັນບ່ອນສຳລັບເຊົ່າເພື່ອພັກອາໄສຊົ່ວຄາວທີ່ມີເຮືອນຫຼາຍຫຼັງ, ເຊັ່ນ ບ້ານພັກໄຟຟ້າຢູ່ທ່າລາດ ຫຼື ບ້ານພັກຊີເກມຢູ່ ມຊ ນັ້ນເອງ. ເຈົ້າ ແລະ ຄຽງຄູ່ກັນນັ້ນ, ຄຳສັບທີ່ຕິດພັນກັບຄຳວ່າບ້ານທີ່ໃຊ້ຢູ່ປັດຈຸບັນກໍຍັງມີຄຳຫຼາຍໆຄຳ ເຊັ່ນ ນາຍບ້ານ, ເຊິ່ງເມື່ອກ່ອນນິຍົມເອີ້ນພໍ່ບ້ານ ຫຼື ກວານບ້ານ ແລະ ກໍຍັງມີຄຳວ່າແມ່ບ້ານ, ເຊິ່ງຕ່າງກັບຄຳວ່າແມ່ເຮືອນ. ແມ່ບ້ານໝາຍເຖິງແມ່ຍິງທີ່ມາເປັນຜູ້ຮັບໃຊ້ວຽກເຮືອນ, ສ່ວນແມ່ເຮືອນໝາຍເຖິງແມ່ຍິງທີ່ເປັນຮອງຫົວໜ້າຄອບຄົວ ຫຼື ແມ່ເຈົ້າແມ່ເຮືອນນັ້ນເອງ. ແຕ່ໃນກໍລະນີບ້ານໃຫ້ເຊົ່າ, ບ້ານ ແລະ ສວນ, ແອບ້ານ, ຄວນໃຊ້ເປັນເຮືອນໃຫ້ເຊົ່າ, ເຮືອນ ແລະ ສວນ, ແອເຮືອນ ຈະເໝາະສົມກວ່າ. ຖ້າໃຊ້ເປັນບ້ານກໍຈະເຮັດໃຫ້ຄິດໄດ້ສອງແງ່, ໂດຍສະເພາະແມ່ນບ້ານທີ່ໝາຍເຖິງທີ່ດິນບ່ອນທີ່ມີເຮືອນຫຼາຍຫຼັງຕັ້ງຢູ່ນຳກັນ. ເຈົ້າ, ສະຫຼຸບແລ້ວຄຳວ່າບ້ານ ແລະ ເຮືອນໃນເບື້ອງຕົ້ນມັນມີຄວາມໝາຍຕ່າງກັນ. ເຈົ້າ. ແຕ່ວ່າກໍຍັງມີຄວາມກ່ຽວພັນກັນຢູ່, ເພາະບ້ານປະກອບດ້ວຍເຮືອນຫຼາຍຫຼັງ. ແຕ່ເວລາຜ່ານໄປ ຄຳວ່າບ້ານ ແລະ ເຮືອນມັກມາຢູ່ຮ່ວມກັນ ເຊັ່ນ ເຮືອນຊານບ້ານຊ່ອງ, ຢູ່ບ້ານຢູ່ເຮືອນ, ບ້ານເຮືອນ ໂດຍໝາຍເຖິງບ່ອນພັກພາອາໄສ. ຢູ່ໄປດົນໆ ບ້ານເຮືອນທີ່ໝາຍເຖິງບ່ອນພັກພາອາໄສກໍຍັງແຕ່ບ້ານ. ດັ່ງນັ້ນຈຶ່ງເກີດມີວະລີທີ່ໝາຍເຖິງຄືນສູ່ຢ້າວເຮືອນຂອງຕົນ ເປັນກັບບ້ານ, ເມືອບ້ານ, ຄືດັ່ງທີ່ພວກເຮົາເຈົ້າຂ້ອຍໄດ້ຍິນກັນເລື້ອຍໆ ແລະ ກໍມິດຮັກແຟນລາຍການກໍສົ່ງມາຖາມວ່າໃຊ້ຄຳໃດ, ກັບບ້ານ ຫຼື ກັບເຮືອນ? ຖ້າຈະກັບເຮືອນກໍຄືກັບເຮືອນ, ຖ້າຈະກັບບ້ານແມ່ນຕົວຢ່າງວ່າກັບບ້ານດົງໂດກ ກໍຄືກັບໄປບ້ານ ເຈົ້າ ດົງໂດກຫັ້ນ. ເຈົ້າ ແລະ ທ່ານຜູ້ຊົມ, ມາຮອດນີ້ເວລາຂອງທາງລາຍການກໍໃກ້ຈະສິ້ນສຸດລົງແລ້ວ. ກ່ອນຈະຈາກລາກັນໄປມື້ນີ້, ຫາກບັນດາທ່ານສົນໃຈຢາກໄດ້ຂໍ້ມູນປຶ້ມພາສາລາວ ມື້ລະຄຳສອງຄຳຂອງທ່ານຮອງສາດສະດາຈານ ແສງຟ້າ ໂຫລານຸພາບ ໄປສຶກສາຄົ້ນຄວ້າລົງເລິກ ເພື່ອໃຫ້ຮູ້ທີ່ໄປທີ່ມາຂອງຄຳສັບ ຫຼືວ່າຄຳໃດຖືກ ຄຳໃດຜິດ, ມີຫຼາຍໆຄຳສັບຢູ່ໃນນີ້. ຫາກບັນດາທ່ານສົນໃຈກໍສາມາດຕິດຕໍ່ສັ່ງຊື້ ຫຼື ຈອງຜ່ານລາຍການຂອງພວກເຮົາໄດ້. ເຈົ້າ, ແລະ ຖ້າບັນດາທ່ານຄິດວ່າລາຍການຂອງພວກເຮົາມີປະໂຫຍດຕໍ່ສັງຄົມ, ກໍຊ່ວຍຝາກບັນດາທ່ານກົດໄລ, ກົດແຊ, ກົດຕິດຕາມລາຍການຂອງພວກເຮົາ ແລະ ຊ່ວຍສະໜັບສະໜູນລາຍການຂອງພວກເຮົາໃນຕອນຖັດໄປເລື້ອຍໆ. ເຈົ້າ, ແລະ ນອກຈາກນີ້, ຫາກບັນດາທ່ານ ຫຼືວ່າບໍລິສັດຫ້າງຮ້ານສົນໃຈຢາກລົງໂຄສະນານຳພວກເຮົາ, ກໍສາມາດຕິດຕໍ່ໃຫ້ການສະໜັບສະໜູນ ຫຼື ລົງໂຄສະນາກັບພວກເຮົາໄດ້ຕະຫຼອດເວລາ. ແລະ ມາຮອດນີ້ຕ້ອງຂໍຂອບໃຈບັນດາທ່ານຜູ້ຊົມທີ່ໃຫ້ກຽດຕິດຕາມຊົມລາຍການມາໂດຍຕະຫຼອດ ແລະ ພວກເຮົາທັງສອງຂໍລາທ່ານຜູ້ຊົມໄປພຽງເທົ່ານີ້. ພົບກັນໃໝ່ໃນຕອນຖັດໄປ. ສະບາຍດີ. ລາຍການເວົ້າລາວ ຮູ້ລາວ ເປັນລາຍການທີ່ຈະພາທ່ານໄປຮູ້ຈັກກັບສະເໜ່ຂອງພາສາ, ວັດທະນະທຳ ແລະ ວັນນະຄະດີລາວ ຜ່ານມຸມມອງຂອງຜູ້ຮູ້ ແລະ ຜູ້ຊ່ຽວຊານດ້ານພາສາ ຈະມາຊີ້ແຈງກ່ຽວກັບພາສາລາວໃຫ້ຖືກຕ້ອງ ໃນການໃຊ້ຊີວິດປະຈຳວັນ ແລະ ໃນສື່ຕ່າງໆ. ເຊິ່ງອອກອາກາດທຸກໆວັນເສົາ ເວລາ 10 ໂມງ ຫາ 10 ໂມງ 30 ທາງສະຖານີໂທລະພາບນະຄອນຫຼວງວຽງຈັນ VTE 9 ແລະ ທາງຊ່ອງ YouTube, Facebook, TikTok ທີ່ມີຊື່ວ່າ VTE 9 Live. ຢ່າລືມຕິດຕາມຮັບຊົມເດີ້.